ທຸກຄົນ ໂດຍ ມາຫາສາວໂສດໜ້າໃໝ່ເນາະ. ໂດຍ ສະບາຍດີເດີ. ສະບາຍດີ. ໂດຍ ສະບາຍດີເນາະ. ກ່ອນອື່ນທາງສາວເມຍ ແລະ ສາວລະນ້ອຍຊິຂໍອະນຸຍາດຖາມຊື່ນ້ອງກ່ອນເນາະ. ໂດຍ ມີຊື່ວ່າຈັ່ງໃດນ້ອງລະ? ຊື່ແຄດຕີ້. ອາຍຸຈັກປີ? ໂອ້ ອາຍຸ 19 ປີ. ເປັນຜູ້ສາວໂສດຂຶ້ນໃໝ່ນີ້ເນາະ. ຖ້ານ້ອງຫຼ້າເຄີຍເປີດໃຈແລ້ວບໍ່? ເຄີຍເປີດໃຈເທື່ອໜຶ່ງ. ມີຜູ້ບ່າວບໍ່ນ້ອງຫຼ້າ? ບໍ່ ບໍ່ມີຄົນລົມເລີຍ. ໂອ້ ເປີດໃຈເທື່ອໜຶ່ງແລ້ວ ແຕ່ຍັງບໍ່ມີຄົນລົມເລີຍ. ໂອ້ ເປີດດົນແລ້ວບໍ່ນ້ອງຫຼ້າ? ປະມານ 2 ອາທິດ. ໂອ້ 2 ອາທິດ. ຜູ້ບ່າວຄົນໜຶ່ງກໍບໍ່ມີຫວາ? ບໍ່ມີເລີຍ. ອໍ ກໍຄືຍັງເປັນໂສດຢູ່ເນາະ. ໂດຍ ກໍເລີຍອອກມາເປີດໃຈທາງຊ່ອງສາວເມຍ ແລະກະສາວລະນ້ອຍເນາະ. ຖ້ານ້ອງຫຼ້າອາຍຸ 19 ປີນີ້ ປັດຈຸບັນນີ້ໄປເຮັດວຽກເຮັດງານຢູ່ບໍ່ນ້ອງຫຼ້າ? ກໍເຄີຍໄປເຮັດຢູ່ແຖວ ປະມານແຖວສະຫວັນ. ເຮັດດົນບໍ່? ປະມານ 2-3 ເດືອນ. ອໍ ປະມານ 2-3 ເດືອນ. ເງິນເດືອນຫຼາຍບໍ່ນ້ອງຫຼ້າ? ປະມານ 1.2 ລ້ານ. ໂອ້ ກໍຖືວ່າພໍກິນບໍ່ ຫຼືວ່າແນວໃດ? ກໍບໍ່ພໍປານໃດ. ບໍ່ພໍກິນເນາະ. ຄັນວ່າບໍ່ພໍກິນຄືຊິບໍ່ໄດ້ອອກມາເນາະ. ແຕ່ວ່າຄືຕອນນີ້ລະຄືອອກບໍ່? ຖ້ານ້ອງຫຼ້າຢູ່ເຮືອນກັບພໍ່ກັບແມ່ບໍ່? ແມ່ນ. ບ້ານເຈົ້າເອງບໍ່ນີ້ ເຮືອນເຈົ້າເອງບໍ່? ອັນນີ້ເຮືອນ ເຮືອນໝູ່. ໂອ້ ໂດຍ ກໍຄືມາຫຼິ້ນນຳໝູ່. ທາງນ້ອງຫຼ້າອອກມາເປີດໃຈນີ້ ພໍ່ແມ່ໄດ້ຮັບຮູ້ບໍ່ນ້ອງຫຼ້າ? ໄດ້. ພໍ່ແມ່ເພິ່ນກໍບໍ່ໄດ້ວ່າຫຍັງບໍ່? ອອກມາເປີດໃຈນີ້ ເປີດໃຈແບບໃດ? ເປີດໃຈຫາແຟນ. ເປີດໃຈຫາແຟນ. ໝັ້ນໃຈບໍ່? ໝັ້ນໃຈວ່າເປີດໃຈຫາແຟນ. ໂອ້ ຖ້າວ່າມີໃນແບບວ່າກໍລະນີແບບຖ້າຜູ້ບ່າວຮັກມັກແບບນີ້ຫັ້ນນະ ກໍຄືລົມບໍ່ ຫຼືວ່າເອົາເປັນຊູ້ເປັນແຟນເລີຍ? ລົມກັນໄປກ່ອນ. ອໍ ລົມໄປກ່ອນ. ໃຊ້ເວລາດົນບໍ່ໃນການລົມກັນນີ້? ປະມານ 2 ອາທິດ. 2 ອາທິດລົມກັນນີ້ ເປັນຊູ້ເປັນ ລົມກັນ ແລ້ວກະຈັ່ງຊິເລື່ອນຂັ້ນມາເປັນແຟນນີ້ໄດ໋. ໂດຍ ຖ້ານ້ອງຫຼ້າອອກມາເປີດໃຈ ມັກຜູ້ບ່າວແບບໃດ? ຄົນມີອາຍຸຫຼາຍກວ່າ ເປັນຜູ້ໃຫຍ່. ມັກຜູ້ບ່າວມີອາຍຸ ອາຍຸຫຼາຍສ່ຳໃດ? ປະມານ 35. ບໍ່ ຄືຊິບໍ່ເອົາຫຼາຍແທ້ນ້ອງຫຼ້າ ຄືຊິເອົາອາຍຸໃຫຍ່ແທ້. ຮະ? ປະມານ 70. ຄືເອົາອາຍຸໃຫຍ່ແທ້ນ້ອງຫຼ້າ? ມັກຄົນຜູ້ໃຫຍ່ກວ່າ. ມັກຄົນຜູ້ໃຫຍ່ກວ່າ. ໂອ້ ຢາກໃຫ້ເປັນຜູ້ນຳອີກ. ໂອ້ ແມ່ນຫວາ? ຢ້ານວ່າບາງເທື່ອເຈົ້າບັດອາຍຸ 19 ປີ ຈະເອົາອາຍຸຮອດ 70-80 ຊ່ຳຂ້ອຍກໍຕົກໃຈຄືກັນເດ້ ອາຍຸຫຼາຍສ່ຳນັ້ນນ້ອງຫຼ້າ ຈະຊິຮັບເພິ່ນໄດ້ບໍ່? ໄດ້. ໝັ້ນໃຈຕົວເອງບໍ່? ໃນກໍລະນີຖ້າເພິ່ນເຫັນຄລິບນີ້ ເພິ່ນຄ່ອນຂ້າງມີອາຍຸຫຼາຍຢູ່ແລ້ວ 60-70 ເພິ່ນຢາກມາຫາເຈົ້າ ເຈົ້າຊິໂອເຄບໍ່? ກະລົມກັນແບບ ຄັນໂອເຄກະມາຫາໄດ້. ໂອ້ ກໍຄືທາງເຈົ້ານີ້ເປີດໃຈນີ້ 100% ບໍ່ແລະ? ຢ້ານວ່າບາງເທື່ອເປີດໃຈເວົ້າວ່າ ເປີດໃຈແທ້ ຮັບໄດ້ ແນວນັ້ນແນວນີ້ ແລ້ວຜົນສຸດທ້າຍຄືບໍ່ເອົາຄືເວົ້າແບບນີ້ຫັ້ນນະ ໄດ້ບໍ່? ເປີດໃຈແທ້ບໍ່? ອໍ ກໍຄືທີ່ວ່າທາງເອື້ອຍຖາມຫັ້ນນະ ກໍເພື່ອຢາກໄດ້ຄວາມຊັດເຈນ. ຖ້າເຈົ້າເວົ້າວ່າເປີດໃຈ ຮັບອາຍຸເພິ່ນຫຼາຍໄດ້ແບບນີ້ຫັ້ນນ້ອງຫຼ້າ ມັກຜູ້ບ່າວແບບໃດ ສະເປັກແບບໃດ? ແບບສະເປັກນີ້ຫວາ? ໄດ້ ກະໄດ້ເບິດສະເປັກ. ໂອ້ ສະເປັກກະຮັບໄດ້ເບິດຫວາ ຊິເປັນຈັ່ງໃດກະໄດ້ເບິດ. ໂອ້ ສະເປັກແບບໃດກະໄດ້ ຜູ້ບ່າວຫຸ່ນຮອຍກະແນວໃດກະໄດ້. ບໍ່ມີຂໍ້ຕິອີກ. ໂອ້ ທາງຄອບຄົວຂອງນ້ອງກະເຮັດນາບໍ່ນ້ອງຫຼ້າ? ເຮັດ ກະມີແຕ່ນາຫຍ້າ. ໂອ້ ໂດຍ ເຮັດຄອບຄົວ ເຮັດນາ ແຕ່ວ່າເຮັດຄອບຄົວ ເຮັດຢູ່ນາຫຍ້າ. ເຈົ້າມີອ້າຍມີນ້ອງບໍ່? ບໍ່ ເປັນລູກສາວດຽວ. ອໍ ເປັນລູກສາວດຽວອີກ. ແລ້ວໃດຈັ່ງຊິໄປຢູ່ນຳຜູ້ບ່າວໄດ້ຊັ້ນນ້ອງຫຼ້າ? ໄດ້. ໄດ້ບໍ່? ພໍ່ແມ່ບໍ່ຫ້າມບໍ່? ໄດ້ລູກສາວດຽວ ປານຈັ່ງຊິໄປນຳຜູ້ບ່າວ? ໄດ້ເນາະ ກໍຄືບໍ່ໄດ້ປະຕິເສດ ກໍຄື ເອົາໄດ້ເນາະ. ໂອ້ ໂດຍ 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 ໂດຍ. ແລະຄືທາງເຈົ້ານີ້ອອກມາເປີດໃຈ ຜູ້ບ່າວບາງຄົນນີ້ນະ ບາງເທື່ອເພິ່ນບໍ່ລົມດົນຫັ້ນນະ ປະມານ 2 ອາທິດເພິ່ນຈະມາຂໍເລີຍ ແບບຊີ້ໄດ້ບໍ່ນ້ອງ? ຄັນແບບຖ້າວ່າຮູ້ໃຈກັນກະໄດ້. ໄດ້ອີ່ຫຼີບໍ່? ຜູ້ບ່າວເຈົ້າບໍ່ມີບໍ່? ບໍ່. ໂສດ 100% ບໍ່? ໂອ້ ໂສດ 100%. ຢ້ານວ່າບາງເທື່ອພັດວ່າເປີດໃຈແລ້ວ ພັດວ່າຜູ້ບ່າວເຫັນໃນຄລິບ ພັດວ່າຮ້າຍຢູທູບວ່າ ມີຜູ້ບ່າວນີ້ກໍມາເປີດໃຈວ່າ ຜູ້ສາວຂ້ອຍແບບຊີ້ ບໍ່ມີຕິ? ບໍ່ມີເນາະ ກໍຄືວ່າໂສດແທ້. ຖ້ານ້ອງຫຼ້າມີທາງຕິດຕໍ່ ຫຼິ້ນຫຍັງແດ່ຊະ? ຫຼິ້ນລາຍ. ຫຼິ້ນລາຍ. ທາງສາວເມີຍ ແລະ ສາວຫຼ້ານ້ອຍ ດຽວຊິເອົາໄອດີເຈົ້າເນາະ ໄອດີລາຍເຈົ້າເນາະ. ພ້ອມແຈກໃນຊ່ອງບໍ່ນ້ອງຫຼ້າ? ໂອເຄ ເອົາເຂົ້າມາເບິ່ງດູ ໄອດີລາຍເຈົ້ານະ. ໃຫ້ສາວນ້ອຍເຮັດລະ ເຮັດຊັອດບໍ່? ເຟສເດ້ນ້ອງຫຼ້າ ແຈກບໍ່? ອໍ ເລ່ນແຕ່ລາຍ ເລ່ນແຕ່ລາຍເນາະ. ໂອເຄ ລາຍກໍເອົາມາເລີຍ ໄປຈັບມາເບິ່ງ. ເອີຍ ລາຍ ເອົາໄອດີ ໄອດີລະ ໄອດີລາຍ ບໍ່ແມ່ນຊື່ ຊິໃຫ້ສາວນ້ອຍເຮັດໃຫ້. ລາຍຂອງນ້ອງ. ໂອ້ ຈໍຄືອອກແນວນີ້ນ້ອງຫຼ້າ? ເອົາເຫັນ ສາວຫຼ້ານ້ອຍ ມັນໄດ້ບໍ່ນ້ອງຫຼ້າ? ໂອ້ຍເນາະ ໂອ້ຍ ແນວນີ້ເນາະ ມັນຕັ້ງຂຶ້ນຊິກໍອອກເລີຍທຸກຄົນເລີຍ ກີ້ນີ້ ນະ ໄປເຮັດຂອງນ້ອງ. ໂອ້ຍ ເອົາໆ ຈັບດີໆໄດ້ສະເໝີ. ໂອ້ຍ ບໍ່ໄດ້ໄປສ້ອມໄປແປງບໍ່ນ້ອງຫຼ້າ? ອັນນີ້ຄືໄອດີລາຍເນາະ. ເຮີ້ຍ ເຮັດໂທລະສັບລະຫງາຍຖ້ວນແລ້ວອອກບັນຫາເລີຍ. ໂອ້ຍ ຂໍໂທດຫຼາຍໆນ້ອງຫຼ້າ. ເອື້ອຍບໍ່ຮູ້ເລີຍວ່າໜ້າຈໍມັນເປັນ ກໍບໍ່ບອກເອື້ອຍເນາະ. ເອີ ເປັນແຕ່ດົນແລ້ວບໍ່ ໂທລະສັບເປັນແບບນີ້ນ້ອງຫຼ້າ? ຫາກະເປັນ. ແລ້ວຈັ່ງໃດຈັ່ງຫຼິ້ນໄດ້ຊະນ້ອງຫຼ້າ ຄືຫຼິ້ນໄດ້? ມັນຫາກະເປັນໄດ້ສອງສາມມື້ ຍັງບໍ່ໄດ້ເອົາ. ເອີ ແຕ່ວ່າໜ້າຈໍມັນອອກກໍຍັງຫຼິ້ນໄດ້ເນາະ. ປ້າ ເຮົາເອົາກາວກາຊ້າງມາຕິດບໍ່ໄດ້ບໍ່ນ້ອງຫຼ້າ? ກໍໄດ້. ໂອ້ ເນາະ ມັນບໍ່ມີຄວາມສ່ຽງບໍ່ໃນການສາກແບັດນີ້? ໂອ້ ເຕີ ທຸກຄົນ ດຽວຊິວ່າສາວນ້ອຍກັບບ່າວ ດຽວຊິວ່າສາວນ້ອຍກັບສາວເບີຍເວົ້າ. ເອົາ ລອງ ຂໍອະນຸຍາດເດີ ລອງຈັບມາເບິ່ງດູ ຈັບເບິ່ງໂທລະສັບນີ້ ໃຫ້ໜຸ່ມໆເພິ່ນເບິ່ງດູ. ລຸ້ນຫຍັງນ້ອງຫຼ້າ? ລຸ້ນຫຍັງ? ຂຶ້ນເທິງ ລົງເທິງອີກ ລົງເທິງອີກ ຈັບຂຶ້ນ. ເອີ ໂອເຄ ຈັບຂຶ້ນເບິ່ງດູ. ເອີ ອັນໜ້າຈໍຟາດຕັບລົງມາແລ້ວ ເກືອບ ເກືອບໄດ້ຊື້ໃຫ້ນ້ອງເພິ່ນໃໝ່ ເນາະ. ໂອ້ຍເນາະ ກໍຄືບັນຫາທີແລກຂອງເພິ່ນແບບ ຄັນຊິຫຼິ້ນວັອດເດີ ຊິຫຼິ້ນເຟສກໍຄືຊິທາງຍາກເດ້ ຂະໜາດທາງລາຍຈັບໄປຊີ້ກໍໜ້າຈໍຊິຄຸລົງເນາະ. ເອີ ໂດຍ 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 ໂດຍ. ຄືຜູ້ບ່າວລຸ້ນດຽວກັນນີ້ບໍ່ມັກບໍ່ນ້ອງຫຼ້າ? ກໍມັກ. ມັກຢູ່ບໍ່? ມີຈີບ ມີເຂົາມາຈີບຢູ່ບໍ່ ລຸ້ນດຽວກັນ? ບໍ່ ບໍ່ມີ. ຄືຜູ້ບ່າວແຖວບ້ານນີ້ເຂົາມາຈີບບໍ່? ບໍ່ມີ ບໍ່ມີ ບໍ່ມີອີກເລີຍ. ໂອ້ ຜູ້ບ່າວ ນ້ອງບໍ່ມັກເຂົາ ຫຼືວ່າເຂົາຕັ້ງບໍ່ເຂົ້າມາຈີບ? ມັນບໍ່ມີຄົນເຂົ້າ. ເພິ່ນອາດຈະຄິດວ່ານ້ອງບໍ່ໂສດຫຼືເປົ່າ? ໂອ້ ໂດຍ ແປັບໜຶ່ງເດີ ແຕ່ນ້ອງເຄີຍໂອ້ລົມຜູ້ບ່າວບໍ່? ພື້ນທີ່ກໍເຕັມ. ເຄີຍບໍ່? ບໍ່ເຄີຍ. ໂອ້ ຜູ້ບ່າວແບບລຸ້ນດຽວກັນກໍຍັງບໍ່ເຄີຍລົມ. ແລ້ວນ້ອງຊິລົມເປັນຢູ່ບໍ່ຊະນ້ອງຫຼ້າ? ເປັນ. ເປັນຢູ່ເນາະ. ຄືນ້ອງວ່າ 30 ຫາ 70 80 ແບບນີ້ນ້ອງຫຼ້າ ນ້ອງເຄີຍເຫັນບໍ່ ອາຍຸ ຄົນອາຍຸ 70 80 ນີ້ເຄີຍເຫັນບໍ່? ເຄີຍ. ແລ້ວນ້ອງຄິດວ່ານ້ອງນີ້ຊິເອົາມາເຮັດຜົວໄດ້ແທ້ບໍ່? ກໍໄດ້. ໄດ້ເນາະ. ຄືມັນຊິຫ່າງກັນຫຼາຍເດ້ນ້ອງຫຼ້າ ຄືນ້ອງນີ້ 19 ເນາະ. ຄັນວ່າຜູ້ບ່າວນີ້ 70 ແບບນີ້ນະ ຖ້າວ່າເອົາຜູ້ບ່າວອາຍຸຫຼາຍເນາະນ້ອງຫຼ້າ ນ້ອງຊິໄປສ້າງໄປສານຳເພິ່ນໄດ້ຄັກແນ່ບໍ່? ໄດ້. ໝັ້ນໃຈບໍ່? ອອກເຮືອນອອກຊານໄດ້. ເອີ ເພາະວ່າການທີ່ວ່າເພິ່ນອາຍຸຫຼາຍເນາະ ບາງທີເພິ່ນກໍອາດຈະບໍ່ສະດວກມາຢູ່ພີ້ເນາະ. ກໍຄືນ້ອງນີ້ໄປສ້າງໄປສານຳເພິ່ນໄດ້. ໃນການໂອ້ລົມກັນນີ້ ຄືນ້ອງວ່າ 2 ອາທິດນີ້ຈະເລື່ອນຂັ້ນເປັນຊູ້ເປັນແຟນ. ຖ້າ 1 ເດືອນ 2 ເດືອນ 3 ເດືອນຂຶ້ນໄປນີ້ ນ້ອງຊິເອົາເຮັດລູກເຮັດຜົວໄດ້ບໍ່? ໄດ້ ຄັນວ່າລົມກັນໂອເຄ. ຖ້າວ່າລົມກັນໂອເຄ ຍົກຕົວຢ່າງດູນ້ອງຫຼ້າ ແບບເພິ່ນຕ້ອງລົມແບບໃດ ຕ້ອງຈີບນ້ອງແບບໃດ ນ້ອງເຖິງຊິຮູ້ສຶກດີ ແລະກໍໂອເຄນີ້ນະ? ຖ້າແບບລົມເຂົ້າໃຈກັນນະ ກໍໂອເຄ. ຖ້າວ່າເຂົ້າໃຈກັນທັງສອງ ເຂົ້າໃຈກັນ ຄືນ້ອງຮັກເພິ່ນ ເພິ່ນຮັກນ້ອງ. ໂດຍ ມັກຜູ້ຊາຍນິໄສແບບໃດ? ແບບບໍ່ຄ່ອຍແບບອາລົມຮ້ອນ ແລ້ວກໍບໍ່ເປັນຄົນວຸ່ນວາຍ ເປັນຄົນໃຈເຢັນ. ອັນນີ້ຄືສ່ວນທີ່ມັກເນາະ ແລະສ່ວນທີ່ບໍ່ມັກເດຊະ? ກໍບໍ່ມັກຄົນວຸ່ນວາຍນີ້. ໂດຍ ຜູ້ຊາຍກິນເຫຼົ້າກິນເບຍສູບຢາໄດ້ບໍ່? ໄດ້ ແຕ່ວ່າດົນໆກິນເທື່ອໜຶ່ງ. ດົນໆກິນເທື່ອໜຶ່ງ ບາງຄັ້ງບາງຄາວ ຫຼືວ່າມີວຽກມີງານ. ສູບຢານີ້ເດ? ສູບຢາກໍໄດ້. ໄດ້ຢູ່ເນາະ. ຖືວ່າບໍ່ໄດ້ມີບັນຫາຫຍັງເນາະ. ຄືນ້ອງນີ້ເປັນສາວໂສດເນາະ ທີ່ວ່າຍັງບໍ່ເຄີຍສ້າງຄອບຄົວ ແລະຄົນທີ່ຊິເຂົ້າມາຫານ້ອງນີ້ນະ ເພິ່ນເຄີຍມີລູກມີເມຍມາກ່ອນເດຊະ? ຮັບໄດ້. ຮັບໄດ້ບໍ່? ນ້ອງຊິບໍ່ລັງກຽດອີ່ຫຍັງເພິ່ນບໍ່? ບໍ່. ໂດຍ ສາເຫດທີ່ວ່າເປັນຫຍັງນ້ອງຄືມັກລຸ້ນໃຫຍ່? ແບບວ່າມີຄວາມຄິດເປັນຜູ້ໃຫຍ່ກວ່າ ແລ້ວກໍເປັນຜູ້ນຳ. ຢາກໃຫ້ເພິ່ນນີ້ເປັນຜູ້ນຳ. ເພິ່ນອາຍຸຫຼາຍ ເພິ່ນອາດຈະເຄີຍຜ່ານຮ້ອນຜ່ານໜາວມາ. ຖ້າວ່າໄວລຸ້ນຄືກັນນີ້ ຢ້ານບໍ່ເຂົ້າໃຈກັນ. ໂດຍ ແລະນ້ອງຄິດວ່າອີກຈັກເດືອນຈັກປີນ້ອງຈັ່ງຊິພ້ອມແຕ່ງງານ? ປະມານ 22 23 ປີກໍໄດ້. 22 23 ປີ. ໂຫ ດົນອີກເລີຍນ້ອງຫຼ້າ ດົນເຕີບເນາະ. ຕອນນີ້ 19 3-4 ປີ. ຖ້າວ່າຄຸຍຜູ້ບ່າວ 50 60 70 80 ແບບນີ້ນະ ເພິ່ນຊິຖ້ານ້ອງບໍ່ໄຫວເດ້ 3-4 ປີນີ້. ເລື່ອນເວລາລົງມາໄດ້ບໍ່? ໄດ້. ເນາະ ບາງທີເພິ່ນອາຍຸຫຼາຍ ບັດຄັນເພິ່ນຊິມາຖ້າເຮົາ ສົມມຸດວ່າເພິ່ນນີ້ 70 ຊະເນາະ ມາຖ້ານ້ອງ 3-4 ປີ ເພິ່ນກໍ 73 74 ພຸ້ນເດ້ນ້ອງຫຼ້າ. ຄືນ້ອງນີ້ຍັງນ້ອຍເນາະ. ຄືນ້ອງອອກມາເປີດໃຈແບບນີ້ເນາະນ້ອງຫຼ້າ ຄືຜ່ານໂລກໂຊຊຽວແບບຫຼາຍຜູ້ຫຼາຍຄົນກໍເຫັນເນາະ. ຄືນ້ອງນີ້ອອກມາເປີດໃຈນີ້ ຄອບຄົວນີ້ຖືວ່າພ້ອມແມ່ນບໍ່? ພໍ່ແມ່ພ້ອມເບິດເນາະ. ຄືນ້ອງນີ້ເປັນລູກສາວດຽວເນາະ. ສະຖານະຄອບຄົວນ້ອງນີ້ເປັນແນວໃດ? ກໍພໍຢູ່ພໍກິນໄປມື້ໆ. ພໍຢູ່ພໍກິນ. ພໍ່ແມ່ມີອາຊີບບໍ່? ບໍ່. ບໍ່ມີ. ບໍ່ໄດ້ທຳມາຄ້າຂາຍຫຍັງບໍ່? ກໍຖ້າມັນມີແບບ ມີແນວຂາຍກໍມີແນວຂາຍ. ແມ່ອາຍຸຈັກປີນ້ອງຫຼ້າ? ປະມານ 40 ປາຍ. 40 ປາຍ. ພໍ່ເດ? ກໍສ່ຳກັນ. ສ່ຳກັນເນາະ. ຄືນ້ອງນີ້ເປັນຄົນບ້ານນີ້ແມ່ນບໍ່? ໂດຍ ເຄີຍໄປເຮັດວຽກແຕ່ຢູ່ສະຫວັນ ຢູ່ຝັ່ງໄທຍັງບໍ່ເຄີຍ. ຢາກໄປຢູ່ບໍ່ລະ? ຢາກໄປ. ຢາກໄປຢູ່ເນາະ. ນ້ອງມັກເຮັດງານຫຍັງ? ພວກຮ້ານອາຫານປະມານນີ້. ຮ້ານອາຫານນີ້ໄດ້ເນາະ. ໂດຍ ຄືບັດອີ່ຫຍັງນ້ອງຍັງບໍ່ທັນມີເນາະ. ໂດຍນ້ອງຫຼ້າ ກໍຖືວ່າມື້ນີ້ກໍທາງເອື້ອຍກໍມາເປີດໃຈເນາະ ມາໂອ້ມາລົມກັນ. ຄືຄອບຄົວນ້ອງກະຖານະກະພໍຢູ່ພໍກິນເນາະ ບໍ່ເຖິງຂັ້ນວ່າຈົນແລ້ວກະລວຍເນາະ. ຄົນທີ່ຊິເຂົ້າມາຫານ້ອງນີ້ ນ້ອງຈຳກັດບໍ່ວ່າຕ້ອງເອົາແຕ່ຄົນລວຍ ຄັດເລືອກບໍ່? ບໍ່ ຄັນວ່າເບິ່ງແຍງເຮົາໄດ້ ລ້ຽງດູເຮົາໄດ້ກະໂອເຄ. ເບິ່ງແຍງ ລ້ຽງນ້ອງໄດ້. ເດືອນໜຶ່ງນ້ອງໃຊ້ຈ່າຍເບິດເທົ່າໃດນີ້? ກໍປະມານ 2000 ປະມານ 2000 ບາດ ເປັນເງິນກີບກໍລ້ານປາຍຕໍ່ເດືອນເນາະ. ແລະທຸກມື້ນີ້ເງິນທີ່ນ້ອງໃຊ້ນີ້ນະ ມາຈາກໃສ? ເອົານຳພໍ່ແມ່. ເອົານຳພໍ່ແມ່ເນາະ. ໂດຍ ກໍຖືວ່າຍັງບໍ່ໄດ້ໄປເຮັດວຽກເຮັດງານທາງໃດ. ຖ້າວ່າມີສາມີອາຍຸ 60 70 ແບບນີ້ນະ ພໍ່ແມ່ນ້ອງຊິບໍ່ຕິບໍ່? ບໍ່ຕິເນາະ. ຖ້າວ່າເພິ່ນນີ້ຢາກມາຫາຮອດເຮືອນຮອດຊານ ມາໄດ້ບໍ່? ໄດ້. ມາໄດ້ເນາະ. ໂດຍ ຊວນໄປທ່ຽວກໍໄດ້ບໍ່? ໄດ້. ໂດຍ ແບບຄືນ້ອງນີ້ເປັນໄວລຸ້ນເນາະ ມັກຢູ່ບໍ່ແບບໄປຫຼິ້ນໄປທ່ຽວໄປຕີໄປຫຍັງນີ້ນະ? ບໍ່ ສ່ວນຫຼາຍກໍມີແຕ່ຢູ່ເຮືອນ ແບບດົນໆຈັ່ງອອກໄປຫຼິ້ນ. ບໍ່ຄ່ອຍໄດ້ໄປ. ແຕ່ມັກຢູ່ບໍ່ໃນການຕີແບບນີ້ຫັ້ນນະ? ບໍ່ມັກບໍ່? ໂດຍ ຢາກໄປຫຼິ້ນໄປທ່ຽວໃສຊະນ້ອງລະ ສະຖານທີ່ທ່ອງທ່ຽວນີ້? ກໍຢາກໄປແຖວມຸກປະມານນີ້. ຢາກໄປແຖວມຸກ. ໂດຍ ຖ້າມີໂອກາດເນາະ ຫຼືວ່າມີຜູ້ບ່າວພາໄປກໍແຮ່ງດີບໍ່? ໂດຍ ກໍໂອເຄນ້ອງຫຼ້າເນາະ ບໍ່ວ່າໄດ້ຍ້າຍຫ້າງເນາະ ຄືທາງຕິດຕໍ່ນ້ອງກໍແມ່ນວ່າໄດ້ແຈກໄປໃນຊ່ອງເປັນທີ່ຮຽບຮ້ອຍເນາະ. ໜຸ່ມຄົນໃດທີ່ວ່າມັກຮັກສົນໃຈນ້ອງ ກໍລອງທັກມາໂອ້ມາລົມເບິ່ງເນາະ. ອາຍຸໜ້ອຍອາຍຸຫຼາຍນີ້ຄືນ້ອງບໍ່ຈຳກັດເນາະ. ລອງເຂົ້າມາລົມເບິ່ງວ່າຊິຖືກໃຈນ້ອງບໍ່ ແລະນ້ອງຊິຖືກໃຈເພິ່ນບໍ່ເນາະ. ໂດຍ ຈັ່ງໃດກໍໄວ້ພົບພໍ້ກັນໃນຄລິບໜ້າເນາະນ້ອງຫຼ້າ. ໂດຍ ສະບາຍດີນ້ອງຫຼ້າ.